ມາເບິ່ງພິທີເປີດບໍລິສັດຕ້າຟູການຄ້າສາກົນຈຳກັດຜູ້ດຽວ, ໂດຍບໍລິສັດດັ່ງກ່າວເປັນຕົວແທນຈຳໜ່າຍຫວຍພັດທະນາຜ່ານຊ່ອງທາງແອັບພລິເຄຊັນມືຖື TFL Plus ໃຫ້ກຽດເຂົ້າຮ່ວມການເປີດໃນຄັ້ງນີ້ໂດຍທ່ານ ບຸນທັນ ບຸນທະວິໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ທ່ານ ພຸດທະສັກ ອິນທະຈັກ ຮອງຜູ້ອຳນວຍການບໍລິສັດລັດວິສາຫະກິດຫວຍພັດທະນາ, ທ່ານ ສິດປະສົງ ລູພາໄຊ ຜູ້ອຳນວຍການບໍລິສັດຕ້າຟູການຄ້າສາກົນຈຳກັດຜູ້ດຽວ, ມີຜູ້ຕາງໜ້າຂະແໜງການທີ່ກ່ຽວຂ້ອງ ພ້ອມດ້ວຍພະນັກງານຂອງບໍລິສັດ ແລະ ແຂກຖືກເຊີນເຂົ້າຮ່ວມ. ໂດຍໂຄງການນີ້ດຳເນີນພາຍໃຕ້ບໍລິສັດຕ້າຟູການຄ້າສາກົນຈຳກັດຜູ້ດຽວ, ເຊິ່ງມີຄວາມໝັ້ນຄົງດ້ວຍທຶນຈົດທະບຽນສູງເຖິງ 20 ຕື້ກີບ. ຫວນຄືນໄປຕົ້ນປີ 2025 ຜູ້ອຳນວຍການບໍລິສັດໄດ້ເລັງເຫັນຄວາມສຳຄັນໃນການຍົກລະດັບລະບົບການຈຳໜ່າຍ, ຈຶ່ງໄດ້ປະສານກັບພາກສ່ວນກ່ຽວຂ້ອງເພື່ອສຶກສາ ແລະ ຮຽນຮູ້ລະບົບການເຮັດວຽກຈາກຫວຍພັດທະນາຢ່າງໃກ້ຊິດ. ຈົນມາຮອດວັນທີ 14 ກຸມພາ 2025 ທີ່ຜ່ານມາ, ບໍລິສັດໄດ້ຮັບຄວາມໄວ້ວາງໃຈ ແລະ ໄດ້ຮັບອະນຸຍາດໃຫ້ຈຳໜ່າຍຫວຍພັດທະນາຢ່າງເປັນທາງການ, ນຳໄປສູ່ການເປີດນະວັດຕະກຳທີ່ສົມບູນແບບທີ່ສຸດໃນມື້ນີ້ ແລະ ໄດ້ຮັບຮອງຈາກພາກສ່ວນທີ່ກ່ຽວຂ້ອງ, ເຮັດໃຫ້ຕ້າຟູລາວພລັສກາຍເປັນແພລດຟອມທີ່ມຸ່ງເນັ້ນຄວາມໂປ່ງໃສ, ກວດສອບໄດ້ ແລະ ການດຳເນີນທຸລະກິດພາຍໃຕ້ລະບຽບກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງຖືກຕ້ອງ ເພື່ອປະໂຫຍດສູງສຸດຂອງຜູ້ໃຊ້ບໍລິການ. ນອກຈາກຄວາມໝັ້ນຄົງແລ້ວ, ນະວັດຕະກຳຍັງເປັນສິ່ງທີ່ໃຫ້ຄວາມສຳຄັນ. ການເປີດໂຕຟີເຈີເດັ່ນຂອງແອັບພລິເຄຊັນ ບໍ່ວ່າຈະເປັນລະບົບການເລືອກຊື້ຕົວເລກທີ່ເຮັດໄດ້ງ່າຍພຽງປາຍນິ້ວ ແລະ ລະບົບປະມວນຜົນລາງວັນທີ່ໄວທັນໃຈ, ລະບົບທີ່ໝັ້ນຄົງ ແລະ ປອດໄພ. ນອກຈາກຄວາມໝັ້ນຄົງແລ້ວ, ນະວັດຕະກຳດ້ານຄວາມຄຸ້ມຄ່າຄືສິ່ງທີ່ບໍລິສັດໃຫ້ຄວາມສຳຄັນເປັນພິເສດ. ທີ່ໜ້າສົນໃຈຫຼາຍກໍຄືລະບົບເລກຂ້າງຄຽງ ແລະ ເລກທ້າຍບິນ ທີ່ຊ່ວຍເພີ່ມໂອກາດໃຫ້ຜູ້ຊື້ໄດ້ຮັບໂຊກຫຼາຍຂຶ້ນ ຫຼື ເອີ້ນວ່າເປັນການຄືນກຳໄລຂອງທຸກໆການເຄື່ອນໄຫວໃນແອັບພລິເຄຊັນຂອງບໍລິສັດດັ່ງກ່າວ. ເມື່ອຜູ້ຊື້ຫວຍຜ່ານລະບົບຈະໄດ້ຮັບຄະແນນສະສົມທັນທີ, ນຳໄປໝູນວົງລໍ້ເພື່ອຈົດຈ່ອລໍຖ້າຮັບລາງວັນໃຫຍ່ເພີ່ມຕື່ມໄດ້ອີກ, ເຊິ່ງຖືເປັນການຍົກລະດັບຈາກການຊື້ຫວຍແບບເດີມໆ ໃຫ້ກາຍເປັນປະສົບການທີ່ມ່ວນ ແລະ ຄຸ້ມຄ່າກວ່າທີ່ເຄີຍມີຜ່ານມາ. ໂດຍທາງບໍລິສັດມີໂຄງການ Plus ຄວາມສຸກສູ່ຊຸມຊົນ ທີ່ຈະນຳລາຍໄດ້ສ່ວນໜຶ່ງຈາກການດຳເນີນງານ ໄປກັບການສະໜັບສະໜູນ ແລະ ພັດທະນາຄຸນນະພາບຊີວິດຂອງພີ່ນ້ອງປະຊາຊົນ, ເຊິ່ງຖືເປັນການຢືນຢັນວ່າບໍລິສັດບໍ່ໄດ້ມຸ່ງຫວັງພຽງແຕ່ກຳໄລ, ແຕ່ພ້ອມທີ່ຈະເຕີບໂຕ, ຫັນການຈຳໜ່າຍຫວຍເຂົ້າສູ່ລະບົບດິຈິຕອນທີ່ທັນສະໄໝ, ສະດວກ, ວ່ອງໄວ ແລະ ມີຄວາມປອດໄພ, ເພີ່ມປະສິດທິພາບການເກັບລາຍຮັບເຂົ້າງົບປະມານຢ່າງໂປ່ງໃສ, ກວດສອບໄດ້, ຫຼຸດຜ່ອນການຮົ່ວໄຫຼຂອງງົບປະມານ, ສ້າງຄວາມສະດວກສະບາຍໃຫ້ປະຊາຊົນສາມາດຊື້ຫວຍໄດ້ທຸກເວລາ, ທຸກສະຖານທີ່, ຜ່ານໂທລະສັບມືຖື. ສິ່ງສຳຄັນກໍແມ່ນການສ້າງວຽກເຮັດງານທຳ ແລະ ລາຍຮັບໃຫ້ແກ່ຜູ້ປະກອບກິດຈະການ, ກໍຄືຕົວແທນຈຳໜ່າຍ ແລະ ສ້າງຮອຍຍິ້ມໄປພ້ອມໆກັບສັງຄົມຢ່າງຍືນຍົງ.